ຕອນເຊົ້າມື້ນີ້. ຂອບຄຸນພະເຈົ້າສຳລັບເຊົ້າວັນໃໝ່. ເອເມນ. ອາກາດກໍກັບໄປກັບມາພີ່ນ້ອງ. ໃນເດືອນ 4 ກໍຫຼາຍບ່ອນກໍສະໂນລົງນີ້ ແຕ່ໃນບ້ານແຖວນີ້ກໍໜາວ ຝົນຕົກສາມມື້ສາມຄືນພີ່ນ້ອງ. ກໍສົມຄວນນະ ເຖິງວ່າຄວາມເສຍຫາຍບໍ່ ຖະໜົນຫົນທາງນ້ຳຖ້ວມ ບໍ່ຕ້ອງເວົ້າເລື່ອງນັ້ນ. ກໍຂອບຄຸນພະເຈົ້າ ເຖິງວ່າໄລຍະທີ່ຂ້າມຜ່ານ ເພິ່ນວ່າ ລະດູໜາວກັບລະດູຮ້ອນປ່ຽນເຂົ້າມາຫາກັນນີ້ກໍເປັນສິ່ງທີ່ໜ້າຄິດ ໜ້າຈັບຕາເບິ່ງ ສິ່ງເຫຼົ່ານີ້ມັນຈະເກີດຂຶ້ນຫຍັງກໍດີ. ເອເມນ. ຂອບຄຸນພະເຈົ້າ ເພາະວ່າເພິ່ນວ່າ ແຕ່ວ່າອາກາດໜາວ ອາກາດຮ້ອນ ຈະຕ້ອງກະທົບກະເທືອນຕໍ່ກັນ. ຜູ້ໜຶ່ງກໍພະຍາຍາມບໍ່ຢາກໜີ ຜູ້ໜຶ່ງກໍພະຍາຍາມຢາກຂຶ້ນມານະ ກໍມີການກະທົບກະແທກກັນສຳລັບອາກາດ. ເອເມນ. ຂອບຄຸນພະເຈົ້າ ເຖິງວ່າປ່ຽນໄປຕາມລະດູປີການ. ນີ້ກໍເດືອນ 4 ພີ່ນ້ອງ ເດືອນເອໂປຣ ພາສາອັງກິດ ແລະ ພາສາທາງສາສະໜາພຸດ ພາສາລາວ ເດືອນເມສາ ເດືອນ 4 ກໍເຂົ້າມາແລ້ວ. ຈະປີໃໝ່ລາວກໍໃກ້ກ້າວເຂົ້າມາແລ້ວ. ເຫຼືອອີກອາທິດໜຶ່ງກໍເຖິງແລ້ວ. ແຕ່ກໍສະຫຼອງ ຜູ້ສະເຫຼີມສະຫຼອງກໍສະເຫຼີມສະຫຼອງມາແລ້ວ ສຳລັບວັນປີໃໝ່ກໍດີ. ເອເມນ. ຂອບຄຸນພະເຈົ້າ ຈັ່ງວ່າພີ່ນ້ອງຕຽມອົກຕຽມໃຈ ຈັ່ງວ່າສຳລັບຊາວຄຣິສຕຽນກໍຄືກັນພີ່ນ້ອງ ຈັ່ງວ່າຢູ່ໃນນີ້ເຮົາກໍລະນຶກເຖິງວັນແຫ່ງຄວາມລຳບາກຂອງອົງພະເຢຊູຄຣິດ. ກ່ອນອົງພະເຢຊູຄຣິດ ພະອົງຈະໄປທົນທຸກທໍລະມານຢູ່ບົນໄມ້ກາງແຂນ ແລະ ພະອົງກໍຟື້ນຄືນມາຈາກຄວາມຕາຍ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ລະດູນີ້ໄປເບິ່ງນຳຕະຫຼາດຕະລີກໍມີແຕ່ຫຍັງຫຼວງຫຼາຍກວ່າວັນຂອງຂວັນຂອງເນື່ອງວັນຟື້ນຄືນພະຊົນຂອງພະເຢຊູຄຣິດ ວັນອີສເຕີ. ເອເມນ. ຂອບຄຸນພະເຈົ້າ. ຈັ່ງວ່າ ຫຼາຍເທື່ອເຮົາກໍເບິ່ງກໍຄືກັນກັບຄວາມສະໜຸກສຸກສະບາຍຂອງສິ່ງເຫຼົ່ານັ້ນ ເຮັດໃຫ້ຊົດຊ່ວຍນ້ຳຕາຂຶ້ນມາໃນເລື່ອງເຫຼົ່ານັ້ນ. ລ້ວນແລ້ວແຕ່ສິ່ງນັ້ນກໍ ພີ່ນ້ອງ ເປັນສິ່ງທີ່ເຕືອນໃຈໃຫ້ຄົນທັງຫຼາຍໄດ້ຮູ້ຈັກວ່າຄວາມທຸກຍາກລຳບາກຂອງອົງພະເຢຊູຄຣິດເປັນແບບໃດຫັ້ນນະ. ສະນັ້ນ ຄວາມຫຍຸ້ງຍາກຂອງໂລກນີ້ກໍຄືກັນພີ່ນ້ອງ ດັ່ງທີ່ເຮົາໄດ້ເຫັນໃນທຸກວັນນີ້ນະ. ຄວາມລຳບາກອັນໃຫຍ່ ຜູ້ຂ້າໄດ້ໃສ່ຫົວຂໍ້ແບ່ງປັນພະວັດຈະນະມື້ນີ້ວ່າ ຄວາມລຳບາກອັນໃຫຍ່. ເອເມນ. ຂອບຄຸນພະເຈົ້າ. ຄວາມລຳບາກອັນຍິ່ງໃຫຍ່ ໂຕນີ້ໃຫຍ່ນີ້ວ່າເກີດຂຶ້ນມາ ຄືກັນກັບໃນໄລຍະທີ່ອົງພະເຢຊູຄຣິດຢູ່ໃນການພິພາກສາ ແລະ ຫຍັງກໍແລ້ວແຕ່ ເພາະວ່າອັນນີ້ຈຶ່ງເຫັນຈັ່ງວ່າ ພີ່ນ້ອງເຮົາຈະບໍ່ຮູ້ຈັກວ່າພະອົງເຂົ້າມາໃນໂລກນີ້ນະ ເພື່ອຊຳລະລ້າງຄວາມຜິດຄວາມບາບຂອງມະນຸດທັງໂລກນະ ແລະ ພະອົງມີຄວາມລຳບາກສ່ຳໃດນະ. ອັນນີ້ແຫຼະເປັນສິ່ງທີ່ເຮົາຈະນຶກວາດມະໂນພາບໄປເຖິງອົງພະເຢຊູຄຣິດຖືກພິພາກສາ ຖືກຈັບ ຖືກຕີ ຖືກພິພາກສາ ແລະ ນຳໄປຕຶງບົນໄມ້ກາງແຂນ ເພື່ອຄວາມຜິດບາບຂອງພວກເຮົານະ. ອັນນີ້ຄືຄວາມລຳບາກອັນໃຫຍ່ຂອງອົງພະເຢຊູຄຣິດ. ສະນັ້ນ ວັນທີ່ພະອົງຈະໃກ້ເຂົ້າມາ ທີ່ພະອົງຈະຕ້ອງກັບມາອີກຄັ້ງທີສອງ. ສະນັ້ນຈຶ່ງວ່າ ໂລກນີ້ຈຶ່ງເຫັນວ່າຄວາມລຳບາກຂອງໂລກນີ້ ມັນເກີດຂຶ້ນມານັ້ນ. ສະນັ້ນພີ່ນ້ອງທົນໄດ້ບໍ່? ມັນເປັນເລື່ອງຍາກພີ່ນ້ອງ ທີ່ເຮົາຈະຕ້ອງທົນຕໍ່ສິ່ງເຫຼົ່ານີ້ນະ. ແມ້ແຕ່ຂາດເງິນຂາດກິນ ສະນັ້ນກໍຍັງລຳບາກ. ຂາດໄຂ່ໄກ່ໃນຕະຫຼາດກໍຕີຫົວກັນນີ້ນະ ມະນຸດນະ. ອັນນີ້ຈັ່ງວ່າ ເບິດສ່ຳນັ້ນນະພີ່ນ້ອງ ຍາກສ່ຳນັ້ນນະ. ແລະໃນອົງພະເຢຊູຄຣິດຖືກຕຶງບົນໄມ້ກາງເຂນ ຖືກຕີ ຖືກຂ້າ ຖືກດ່າ ຖືກຖົ່ມນ້ຳລາຍ ຄາຍຂີ້ເຖີໃສ່ໜ້າໃສ່ຕານະ. ພະອົງບໍ່ມີຄວາມອັບອາຍ ຄວາມລຳບາກ ບໍ່ລະ? ແລະພວກເຮົາສ່ຳນີ້ນະ ກໍພຽງແຕ່ວ່າຂາດອາຫານການກິນໃນຕະຫຼາດບໍ່ມີ ກໍຮ້າຍກັນດ່າກັນ. ສະພາບການທຸກຢ່າງເຫຼົ່ານີ້ນະ ເກີດຂຶ້ນ ບໍ່ວ່າປະເທດໃດເມືອງໃດໃນໂລກນີ້ເດ້ພີ່ນ້ອງ. ໂດຍສະເພາະການປ່ຽນແປງອຳນາດການປົກຄອງຂອງໂລກ. ເຮົາມາເຫັນການປົກຄອງຂອງໂລກໄດ້ປ່ຽນໂສມໜ້າໃໝ່ຂຶ້ນມາໃນປີ 2025. ຖ້າປະເທດສະຫະລັດອາເມລິກາກໍປ່ຽນປະທານປະເທດຄົນໃໝ່, ລະບຽບການປົກຄອງຂອງປະເທດກໍຕ່າງກັນ ຕ່າງເກົ່າຄືນຫຼັງ. ສະນັ້ນເຮັດໃຫ້ຄວາມຫຍຸ້ງຍາກລຳບາກສ່ຳໃດລະ. ອັນນີ້ ໂອ້ ພີ່ນ້ອງເອີຍ ເອແມນ ຂອບຄຸນພະເຈົ້າ. CNN Fox News ອີ່ຫຍັງຕ່າງໆ ຫຼາຍຢ່າງ ພີ່ນ້ອງ ຖືກປິດໄປຄູ່ມື້ນີ້ ບໍ່ໃຫ້ພວກເຮົາໄດ້ເຫັນຂ່າວຄາວ ຫຼືເຫດການທີ່ມັນເກີດຂຶ້ນໃນທົ່ວໂລກນີ້ນະ. ເອແມນ ຂອບຄຸນພະເຈົ້າ. ອັນນີ້ຈັ່ງວ່າເຮົາບໍ່ເຫັນຄູ່ມື້ນີ້ ວ່າໂລກນັ້ນເປັນແນວໃດ ເຂົາເຮັດຫຍັງຢູ່ນະ. ສະນັ້ນແຫຼະ ສະນັ້ນຈັ່ງວ່າທຳມະຊາດ ສິ່ງທີ່ມັນບອກໃຫ້ເກີດຂຶ້ນມາ ເຮົາກໍເຫັນຢູ່. ເອແມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຄວາມລຳບາກອັນໃຫຍ່ເກີດຂຶ້ນມາໃນແຜ່ນດິນໂລກນີ້ ເຮົາກໍເຫັນບາດນີ້ ທາງດ້ານການປົກຄອງ ການຕໍ່ສູ້ກັນ ເສິກເສືອເໜືອໃຕ້ ອີຣັກ ອີຣານ ໂຊວຽດ ຣັດເຊຍ ແມ່ນຫຍັງ ແມ່ນຫຍັງກໍແລ້ວແຕ່ ລຸກລາມຂຶ້ນມາກັນທຸກວັນນີ້. ເອແມນ ຂອບຄຸນພະເຈົ້າ. ດັ່ງນັ້ນຈຶ່ງວ່າພະເຢຊູກໍເປັນດັ່ງນັ້ນພີ່ນ້ອງ. ຄວາມເຈັບປວດ ຄວາມທຸກທໍລະມານຫຍັງກໍແລ້ວແຕ່ ສ່ຳໃດນະພີ່ນ້ອງ. ຖ້າພີ່ນ້ອງໄປເໝືອນກັນອົງພະເຢຊູຄຣິດ ກໍລຳບາກ. ຖ້າວ່າຄິດວ່າເຫດການທຸກວັນນີ້ມັນລຳບາກ ກໍເໝືອນດັ່ງນັ້ນແຫຼະ. ເພາະວັນນີ້ ຄືເວລານີ້ເປັນເວລາທີ່ພະອົງຊົງຖືກພິພາກສາ ແລະກໍນຳໄປສູ່ເສົາທໍລະມານພີ່ນ້ອງ. ເອແມນ ຂອບຄຸນພະເຈົ້າ. ແຜ່ນດິນໄຫວ ນ້ຳຖ້ວມພີ່ນ້ອງ ເປັນເຫດການທີ່ເໝືອນຈັ່ງທີ່ຄວາມລຳບາກ ທຸກລຳບາກອັນໃຫຍ່ນັ້ນເກີດຂຶ້ນມາໃນໂລກນີ້ນະ. ມັນສະແດງເຖິງວ່າອົງພະເຢຊູຄຣິດກໍເປັນຢ່າງນັ້ນນະ. ສະນັ້ນໂລກນີ້ນະ ເມື່ອເຫັນຄວາມລຳບາກສິ່ງເຫຼົ່ານັ້ນນະ ໃຫ້ພີ່ນ້ອງຫວນຄິດເຖິງອົງພະເຢຊູຄຣິດຜູ້ຊົງພະຊົນຢູ່ ຜູ້ທີ່ມີຄວາມລຳບາກເພື່ອພວກເຮົານັ້ນນະ. ແລ້ວເຮົາເດ້ ເພື່ອຈະເຮັດແນວໃດລະ? ເຮົາຈະທົນບໍ່ໄດ້ບໍ ສຳລັບສິ່ງເຫຼົ່ານີ້ເກີດຂຶ້ນມາ? ນ້ຳຖ້ວມກໍເປັນແນວໃດ? ແຜ່ນດິນໄຫວ ໄຟໄໝ້ ສາລະພັດສິ່ງຢູ່ໃນປະເທດໃດກໍແລ້ວແຕ່ ໂດຍສະເພາະປະເທດຊາດຂອງພວກເຮົາ ເຖິງແມ່ນນ້ຳບໍ່ຖ້ວມ ແຜ່ນດິນບໍ່ໄຫວກໍໄຟໄໝ້ ອຶກກະທຶກເລືອດນອງສາລະພັດສິ່ງພີ່ນ້ອງ. ຍາດແຍ່ງແຂ່ງດີກັນ ຊົນຊາດຂອງພວກເຮົາຖືກປຸ້ນສະດົມດ້ວຍຄົນນານາຊາດທີ່ເຂົ້າໄປຢູ່ໃນແຜ່ນດິນຂອງປະເທດລາວຂອງພວກເຮົາ ກໍເປັນຄວາມລຳບາກອັນໜຶ່ງ ທີ່ສິ່ງທີ່ວ່າເຮັດມັນເກີດຂຶ້ນມານີ້ພີ່ນ້ອງ ເປັນເລື່ອງທີ່ວ່າຫຼາຍຢ່າງທີ່ເຮົາຄິດບໍ່ເຖິງວ່າເລື່ອງນີ້ມັນເກີດຂຶ້ນມາໄດ້ຈັ່ງໃດ. ອັນນີ້ພີ່ນ້ອງ ມັນເປັນການສະແດງອອກ ແລະ ບົ່ງບອກວ່າອົງພະເຢຊູຄຣິດໄດ້ພົບກັບຄວາມລຳບາກຫຍຸ້ງຍາກສ່ຳໃດ. ສະນັ້ນເວລານີ້ ພະອົງຈະຊົງຟື້ນຈາກຄວາມຕາຍ ຈະກັບມາອີກໃນໂລກນີ້ ຈຶ່ງເຮັດໃຫ້ເຫດການເຫຼົ່ານີ້ເກີດຂຶ້ນ ບອກໃຫ້ເຮົາຮູ້ວ່າວັນນັ້ນທີ່ພະອົງໄດ້ບອກມາໄດ້ 2000 ປີແລ້ວ ຈະມາເຖິງພວກເຮົາແລ້ວ ແລະ ໄດ້ເຖິງພວກເຮົາ ຢູ່ກັບພວກເຮົາທຸກວັນນີ້. ຄວາມລຳບາກເຫຼົ່ານັ້ນນະ ເຮົາຈະທຸກ ເຮົາຈະທົນໄດ້ສ່ຳໃດນະ? ກໍຂອບຄຸນພະເຈົ້າພີ່ນ້ອງ. ແຕ່ຕໍ່ເມື່ອວ່າເຮົາຮູ້ຈັກກັບພະເຈົ້ານະ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງຮູ້ຈັກແຕ່ມີພະຄຳພີມັດທາຍບົດທີ 24 ຂໍ້ທີ 20 ວ່າ ໃຫ້ອະທິຖານເພື່ອສິ່ງເຫຼົ່ານີ້ນະ ທີ່ມັນເກີດຂຶ້ນມານີ້ ອະທິຖານເພື່ອຊຶ່ງກັນແລະກັນ ອະທິຖານເພື່ອໂລກນີ້ນະ ໃຫ້ພົບກັບຄວາມສະຫງົບສຸກ. ຢ່າໃຫ້ສິ່ງເຫຼົ່ານີ້ເກີດຂຶ້ນໄປເກີນກວ່າທີ່ພວກເຮົາຈະທົນບໍ່ໄດ້ນະ. ເອເມນ. ຂອບຄຸນພະເຈົ້າ. ອະທິຖານເພື່ອພີ່ນ້ອງ. ເອເມນ. ຂໍອະທິຖານເພື່ອການຈະຕ້ອງສະເຫຼີມສະຫຼອງວັນຟື້ນຄືນພະຊົນຂອງພະເຢຊູຄຣິດໃກ້ຈະມາເຖິງໃນ 2 ອາທິດຈະມານີ້. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ດັ່ງນັ້ນຂໍ້ທີ 20 ພີ່ນ້ອງ ຈົ່ງອ້ອນວອນເພື່ອການທີ່ທ່ານຕ້ອງໜີນັ້ນຈະບໍ່ຕົກໃນລະດູໜາວ ຫຼື ໃນວັນຊະບາໂຕ ດ້ວຍວ່າຄາວນັ້ນຈະມີຄວາມທຸກຍາກລຳບາກອັນໃຫຍ່ຫຼວງ ຢ່າງບໍ່ເຄີຍເກີດຂຶ້ນມາຕັ້ງແຕ່ຕົ້ນເດີມໂລກຈົນເຖິງບັດນີ້ ເພື່ອທ່ານເມືອໜ້າຈະບໍ່ມີຕໍ່ໄປອີກຈັກເທື່ອ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນຂອບຄຸນພະເຈົ້າ. ພະອົງຊົງພະຊົນຢູ່ ວັນນີ້ເຖິງວັນເວລາພິພາກສາ ໃນເມື່ອ 2000 ປີ ພະອົງເຈົ້າ ພະອົງໄດ້ທົນທຸກທໍລະມານບົນໄມ້ກາງແຂນ ເໝືອນດັ່ງມະນຸດໂລກໃນວັນນີ້ໄດ້ທົນທຸກທໍລະມານຕໍ່ທຸກເຫດການທີ່ເກີດຂຶ້ນໃນໂລກນີ້. ເກີດເສິກເສືອສົງຄາມ, ການຍາດແຍ່ງແຂ່ງດີ, ບຸກປຸ້ນສະດົມຜືນແຜ່ນດິນ ຊຶ່ງກັນແລະກັນ. ຂອບຄຸນພະອົງ, ພະອົງຊົງໃຫ້ໝູ່ຂ້ານ້ອຍໄດ້ຮູ້ຈັກພະອົງ. ຂໍພະອົງຈົ່ງຄຸ້ມຄອງແຜ່ນດິນຂອງພະອົງ, ຄຸ້ມຄອງໄພ່ພົນຂອງພະອົງດ້ວຍເຖີດ. ຂອບຄຸນສຳລັບພະອົງອະໄພໂທດແກ່ໝູ່ຂ້ານ້ອຍ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ເຫັນແລ້ວພີ່ນ້ອງ, ໃນພະຄຳພີຂໍ້ນີ້ຍັງວ່າ ຈົ່ງອ້ອນວອນ, ຈົ່ງວອນຂໍເພື່ອການທີ່ຕ້ອງໜີໄປນັ້ນບໍ່ຕົກໃສ່ລະດູໜາວ ຫຼື ວັນຊະບາໂຕ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ທຸກສິ່ງມັນເກີດຂຶ້ນໃນໄລຍະນີ້. ຈັ່ງວ່າມັນຍັງເກີດຂຶ້ນທີ່ເຮົາເຫັນທຸກວັນນີ້. ຖ້າມັນເກີດໄວ້ໃນຍາມໜາວນະ ມັນລຳບາກພີ່ນ້ອງນະ. ເສິກສົງຄາມກໍເກີດຂຶ້ນຍາມຮ້ອນນີ້ພີ່ນ້ອງ. ໄພພິບັດນ້ຳຖ້ວມກໍເກີດຂຶ້ນໜ້າຮ້ອນໜ້ານີ້ທີ່ໃດ. ສະນັ້ນເອເມນ ຂອບຄຸນ. ຖ້າມັນເກີດໃນຍາມໜາວເປັນຈັ່ງໃດແຫຼະ? ລຳບາກນະ. ມັນລຳບາກນະພີ່ນ້ອງ. ສະນັ້ນຈັ່ງວ່າອົງພະເຢຊູຄຣິດຄືກັນ ຕຶງບົນໄມ້ກາງແຂນ. ສິ່ງທີ່ມັນເກີດຂຶ້ນນະ ກໍລຳບາກນະ. ຄືໂລກເຮົາລຳບາກທຸກວັນນີ້ນະພີ່ນ້ອງ. ເຫັນເສິກສົງຄາມເຮົາກໍວ່າລຳບາກ. ເຫັນບ້ານເມືອງເກີດອຶກກະທຶກຢູ່ ນຶກນອງຂຶ້ນມາ ເຮົາກໍວ່າລຳບາກ. ໄຟໄໝ້ກໍລຳບາກນະ. ນ້ຳຖ້ວມກໍລຳບາກນະ. ສ່ຳໃດລະ ເຮົາລຳບາກ ເຮົາຍັງມີບ່ອນຢູ່ພີ່ນ້ອງ, ກວາດກິນໄດ້ນອນກໍນອນໄດ້ນະ. ແຕ່ອົງພະເຢຊູຄຣິດບອກ ພະອົງບໍ່ມີບ່ອນຊົບຫົວນອນນະ. ແທບທັງຊີວິດຂອງພະອົງກໍຍັງໄປຕຶງບົນໄມ້ກາງແຂນ ເພື່ອບາບຂອງພວກເຮົາອີກ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈັ່ງວ່າທຸກສິ່ງມັນຈະຕ້ອງຖືກທຳລາຍລົງພີ່ນ້ອງ ໃນໂລກນີ້. ແລະ ອະທິຖານເພື່ອຄວາມລຳບາກສິ່ງເຫຼົ່ານີ້ນະ ຫຼາຍຢ່າງຈັ່ງວ່າ ມັນເກີດຂຶ້ນນະພີ່ນ້ອງ. ເມື່ອໃນພະຄຳພີບອກວ່າ ເມື່ອເຮົາເຫັນໃນສິ່ງໃດທີ່ໜ້າກຽດໜ້າຊັງຕັ້ງຢູ່ ຄືໃນຂໍ້ທີ 10 ຄື 15 ວ່າ ເຫດສະນັ້ນ ເມື່ອໃດທ່ານທັງຫຼາຍເຫັນສິ່ງທີ່ໜ້າກຽດໜ້າຊັງທີ່ເຮັດໃຫ້ເກີດວິບັດຕັ້ງຢູ່ໃນສະຖານທີ່ສັກສິດ ຕາມພະທຳໄດ້ຊົງກ່າວໄວ້ດ້ວຍດານີເອນຜູ້ປະກາດພະທຳນັ້ນ ໃຫ້ຜູ້ອ່ານເຂົ້າໃຈເອົາ. ເອເມນ. ຂອບຄຸນ. ສິ່ງໃດທີ່ມັນລັງກຽດໜ້າຊັງຄູ່ມື້ນີ້ ມັນເກີດຂຶ້ນໃນພີ່ນ້ອງ. ໃນເມື່ອເຮົາເກີດຂຶ້ນມາໃນສະໄໝກ່ອນນະ ຜູ້ຂ້າເກີດ ທ່ານກໍເກີດ ໃຜກໍເກີດຂຶ້ນມາໃນສະໄໝຈະຍຸກຂອງໃຜຂອງມັນ. ເຮົາເກີດຂຶ້ນມານະ ເຮົາເຫັນສິ່ງທີ່ດີໆງາມໆ ຊາດ ສາສະໜາ ວັດທະນະທຳຫຍັງກໍແລ້ວແຕ່ ອັນຈົບງາມນະ ແຕ່ມາຕົກມາໃນສະໄໝນີ້ນະ ມັນບໍ່ເປັນແນວນັ້ນອີກເດ້ພີ່ນ້ອງ. ມັນເປັນສິ່ງທີ່ບໍ່ສົມຄວນເກີດຂຶ້ນມາໃນ ແມ່ນຫຍັງກໍແລ້ວແຕ່. ຜູ້ຂ້າມາເວົ້າເລື່ອງໃສ່ໃນວັດ ທີ່ເຮົາເກີດຂຶ້ນມາ ເຮົາເຫັນຢູ່ໃນວັດວາສາສະໜາ ບໍ່ເປັນໃດ. ແຕ່ ຕ່ສະໄໝຕະກີ້ຍາຄູຂຶ້ນຫໍແຈກຄ້ານ ອັນແມ່ອອກຂຶ້ນຫໍແຈກ ພໍ່ອອກຄ້ານໄປນະ. ແຕ່ໃນສະໄໝຄູ່ມື້ນີ້ແມ່ອອກເຕັ້ນລຳຕໍ່ໜ້າຍາຄູອີກ. ເອເມນ ຂອບຄຸນພະເຈົ້ານະ. ສິ່ງນີ້ຈະເປັນສິ່ງທີ່ໜ້າກຽດໜ້າຊັງ. ສະນັ້ນການນັບຖືພະເຈົ້າຄືກັນພີ່ນ້ອງ. ຫຼາຍຄົນຖືພະເຈົ້າແບບທຳມະດາ ບໍ່ຮູ້ຈັກພະເຈົ້າຊ້ຳຊະອີກ. ສະນັ້ນຈຶ່ງເຮັດໃຫ້ສິ່ງເຫຼົ່ານີ້ ຈັ່ງວ່າມັນເກີດສິ່ງເຫຼົ່ານັ້ນຂຶ້ນມາໃນໂລກນີ້ ຈຶ່ງຈະເຮັດໃຫ້ວັນເຫຼົ່ານີ້ນະ ເຂົ້າມາເກີດຄວາມລຳບາກອັນຍິ່ງໃຫຍ່ຂຶ້ນມາໃນໂລກນີ້ ເໝືອນດັ່ງອົງພະເຢຊູຄຣິດ. ຖ້າພວກໂຣມັນນະ ກອງທັບໂຣມັນບໍ່ເຂົ້າມາຍຶດແຜ່ນດິນການາອານ ແຜ່ນດິນອິດສະຣາແອນນະ ໃນສະໄໝນັ້ນນະ ພະອົງກໍຄົງຈະບໍ່ຖືກຕຶງບົນໄມ້ກາງແຂນ. ສະນັ້ນການປົກຄອງເຫຼົ່ານັ້ນນະ ກໍເປັນທີ່ໜ້າກຽດໜ້າຊັງຕໍ່ພະເຈົ້າ ຕໍ່ປະຊາຊົນຫຍັງກໍແລ້ວແຕ່ ໃຜຊິຖືຫຍັງກໍແລ້ວແຕ່ ເຂົາກໍບໍ່ເອົານຳ. ສະນັ້ນກະສັດໂຣມສະໄໝນັ້ນລ່າເມືອງຂຶ້ນ ເໝືອນດັ່ງກະສັດທຸກວັນນີ້ທີ່ກຳລັງລ່າເມືອງຂຶ້ນ ທາງດ້ານເສດຖະກິດ ມີຫຍັງກໍແລ້ວແຕ່ ເສິກສົງຄາມ ອາວຸດຍຸດທະພັນ ສິ່ງເຫຼົ່ານີ້ນະ ບໍ່ມີໃຜປາດຖະໜາທີ່ຢາກເຫັນມັນແມ່ນບໍ່? ແຕ່ມັນກໍເກີດຂຶ້ນມາໄດ້. ນີ້ແຫຼະ ໃນພະຄຳພີຂໍ້ທີ 15 ວ່າ ເຫດນັ້ນ ເມື່ອໃດທ່ານທັງຫຼາຍເຫັນສິ່ງທີ່ໜ້າກຽດໜ້າຊັງ ທີ່ເຮັດໃຫ້ເກີດວິບັດຕັ້ງຢູ່ໃນສະຖານທີ່ສັກສິດ. ມັນຕັ້ງຢູ່ໃນໂລກນີ້ ໂລກນີ້ເປັນບ່ອນສັກສິດທີ່ພະເຈົ້າສ້າງຂຶ້ນມາ ແຕ່ມະນຸດສ້າງຫຍັງຂຶ້ນມາ? ສ້າງອາວຸດ ຄ້າຢາເສບຕິດແມ່ນບໍ່? ຕົ້ນໄມ້ທີ່ມັນເກີດຂຶ້ນມາຕາມທຳມະຊາດ ມາຜະລິດເປັນໂຄເຄນ ສ້າງຢາເສບຕິດຂຶ້ນມາໃຫ້ມະນຸດເສບກິນ ຂ້າກັນ. ເຂົ້າທີ່ປູກໃນທົ່ງນານະ ເຮັດມາຜະລິດໃຫ້ມັນເປັນເຫຼົ້າ ກິນແລ້ວເມົາຕີກັນ ສາລະພັດສິ່ງນີ້. ອັນນີ້ສິ່ງທີ່ໜ້າກຽດໜ້າຊັງຕັ້ງຂຶ້ນບົນແຜ່ນດິນໂລກນີ້. ເອເມນ ຂອບຄຸນພະເຈົ້າ. ອານາຈັກຕໍ່ສູ້ກັບອານາຈັກ ກະສັດທັງຫຼາຍບໍ່ໄວ້ເນື້ອເຊື່ອໃຈກັນ ໂດຍສະເພາະທຸກວັນນີ້ ພີ່ນ້ອງເຫັນບໍ່? ສະຫະລັດອາເມລິກາກໍຕັ້ງພາສີຕໍ່ນານາຊາດໃນໂລກນີ້ ວຸ້ນວົນອົນທະການ. ສິ່ງເຫຼົ່ານີ້ແຫຼະ ຈັ່ງວ່າເປັນສິ່ງທີ່ໜ້າກຽດໜ້າຊັງຕໍ່ຊົນຊາດຂອງໂລກນີ້ ບໍ່ມີໃຜປາດຖະໜາຢາກເຫັນສິ່ງເຫຼົ່ານີ້ ພີ່ນ້ອງ. ມັນເກີດຂຶ້ນມາໃນເວລານີ້ນະ ເໝືອນດັ່ງໃນສະໄໝດານີເອນ ກະສັດເພິ່ນໄດ້ສ້າງຮູບພະບັກໃຫຍ່ໃຫ້ທຸກຄົນໄປກາບໄຫວ້ນະ ໃຜບໍ່ກາບໄຫວ້ກໍລົງໂທດນີ້. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຄືກັນ ພີ່ນ້ອງ ເຂົາລືມພະເຈົ້ານະ ມະນຸດລືມພະເຈົ້າ ມະນຸດວ່າເຂົາເປັນພະເຈົ້າ ເຂົາເປັນຜູ້ຍິ່ງໃຫຍ່ ບໍ່ເຫັນ ຄິດເຫັນໃຈຂອງຊາວໂລກນີ້. ເອເມນ ຂອບຄຸນພະເຈົ້າ. ພູດເຖິງເຮົາຄືກັນ ພີ່ນ້ອງ ຢູ່ໃນສະພາບແບບນີ້ນະ ເມື່ອມັນເກີດຂຶ້ນມາຊີ້ແລ້ວ ໃຫ້ເຂົ້າໃຈເອົາເອງ ພີ່ນ້ອງ. ຈັ່ງວ່າ ເມື່ອນັ້ນຜູ້ທີ່ຢູ່ແຂວງຢູດາຍປົບໜີໄປທາງພູ ຍັງພູນະ. ແຕ່ນັ້ນຈຶ່ງວ່າ ຫຼາຍຄົນຄູ່ມື້ນີ້ ຜູ້ທີ່ມີເງິນມີຄຳກໍໜີແມ່ນບໍ່? ໂດຍສະເພາະພີ່ນ້ອງເຫັນບໍ່? ນ້ຳຖ້ວມໃນບາງກອກເມື່ອກີ້ນີ້ ແຜ່ນດິນໄຫວ ບໍ່ແມ່ນນ້ຳຖ້ວມ ອາທິດທີ່ແລ້ວ ທີ 28 ນີ້. ໂອ້ ຜູ້ບໍ່ມີເດ້ ປົບຍ່າງນຳຖະໜົນຫັ້ນ ຈັກຊິໄປໃສ ບໍ່ຮູ້ຈັກທີ່ນະ ບໍ່ຈັກບ່ອນໄປເລີຍນະ. ຜູ້ມີຍົນຂີ່ຍົນໜີນະ ຜູ້ມີລົດຂີ່ລົດໜີນະ ຊິໄປໃສ ກໍບໍ່ຈັກທາງໄປອີກນະ ໄປຈົນສຸດເສັ້ນທາງ ສຸດລົມຫາຍໃຈຂອງຄົນ ຂອງມະນຸດນະ ພີ່ນ້ອງ. ອັນນີ້ແຫຼະຈັ່ງວ່າ ເມື່ອນັ້ນຜູ້ທີ່ຢູ່ແຂວງຢູດາຍປົບໜີໄປຍັງພູ. ນີ້ແຫຼະ ເຂົາໜີຈາກເຂດອັນຕະລາຍຫຍັງກໍແລ້ວແຕ່ ຄົນພະມ້າຕາຍເກືອນນະ ພີ່ນ້ອງ. ອັນນີ້ເຫດການທີ່ວ່າຄວາມທຸກຍາກລຳບາກອັນໃຫຍ່ຫຼວງ ເໝືອນດັ່ງວັນໃກ້ຈະມາຂອງອົງພະເຢຊູຄຣິດ ເໝືອນດັ່ງເວລາທີ່ອົງພະເຢຊູຄຣິດພິພາກສາ ໃນເມື່ອຈະຕ້ອງຖືກໄປຕຶງບົນໄມ້ກາງແຂນ ດ້ວຍກອງທັບ ດ້ວຍທະຫານໂຣມັນ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຄືຄວາມລຳບາກຂອງພະເຢຊູຄຣິດ ທີ່ມັນເກີດຂຶ້ນແລ້ວໃນສະໄໝເມື່ອ 2000 ປີມາ. ແຕ່ເວລານີ້ ເຫດການມັນໄດ້ບົ່ງບອກວ່າ ພະອົງຈະກັບມາອີກນະ. ເອເມນ. ຂອບຄຸນ. ນີ້ແຫຼະຈັ່ງວ່າໃຫ້ເຮົາຮູ້ຈັກເຖິງວ່າຄວາມລຳບາກຂອງອົງພະເຢຊູຄຣິດທີ່ຕຶງບົນໄມ້ກາງແຂນ ລຳບາກສ່ຳໃດ. ຂະໜາດໝູ່ເຮົາສ່ຳນີ້ນະ ເອເມນ ຂອບຄຸນ ກໍຍັງພໍແຮງແລ້ວນະ. ມີເຂົ້າມີປາ ມີອາຫານການກິນ, ນ້ຳຖ້ວມ, ແຜ່ນດິນໄຫວນີ້ແຕກຕື່ນກະທຶກ. ເອເມນ. ຫາບ່ອນໄປກໍບໍ່ມີແລ້ວເດ້. ມັນເປັນຈັ່ງຊັ້ນພີ່ນ້ອງ. ແລະພະອົງເດ ທຸກຍາກລຳບາກສ່ຳໃດລະ ທໍລະມານສ່ຳໃດລະ ເຖິງຂັ້ນວ່າຕຶງບົນໄມ້ກາງແຂນນະ. ນີ້ຄືຄວາມລຳບາກອັນໃຫຍ່ຫຼວງທີ່ຕົກໃສ່ອົງພະເຢຊູຄຣິດໃນສະໄໝນັ້ນ. ແຕ່ວັນນີ້ນະ ຄວາມລຳບາກອັນໃຫຍ່ຫຼວງເຫຼົ່ານັ້ນມາເຖິງໝູ່ເຮົາ, ເຕືອນສະຕິໝູ່ເຮົາວ່າ ອົງພະເຢຊູຄຣິດຍິ່ງກວ່າລຳບາກສິ່ງເຫຼົ່ານີ້ເດ້. ເອເມນ. ຂອບຄຸນພະເຈົ້າ. ຜູ້ທີ່ຢູ່ເທິງຫຼັງຄາເຮືອນ ຢ່າໄດ້ລົງມາເກັບເອົາສິ່ງຂອງຢູ່ໃນເຮືອນຂອງຕົນອອກໄປ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ເມື່ອພວກເຮົາເຊື່ອພະເຈົ້າແລ້ວນະ ຫຼາຍຄົນໄດ້ຕັດສິນໃຈຍ້າຍອອກຈາກໂບດຈາກເຮືອນ ໄປຫາກັບຄືນໄປອີກນະ ບ່ອນເກົ່ານະ. ເອເມນ. ຂອບຄຸນ. ສະນັ້ນ ພະຄຳພີໄດ້ເຕືອນບອກວ່າ ເມື່ອເຫດການມັນເກີດຂຶ້ນມານະ ບໍ່ຕ້ອງກັບຄືນໄປເອົາເຄື່ອງເອົາຂອງຫຍັງກໍແລ້ວແຕ່ ເວົ້າສົມມຸດໃກ້ໆອັນນີ້ ໄປໜ້າເລື້ອຍໆ. ເອເມນ. ຂອບຄຸນພະເຈົ້າ. ເໝືອນດັ່ງອົງພະເຢຊູຄຣິດຈະຕ້ອງເດີນໜ້າຕໍ່ສູ້ກັບເຫດການທີ່ເຂົາພິພາກສາຂອງພະອົງ. ເອເມນ. ຂອບຄຸນພະເຈົ້າ. ນີ້ຄືຄວາມລຳບາກພີ່ນ້ອງ. ດັ່ງນັ້ນຈັ່ງວ່າ ຫຼາຍຢ່າງທີ່ເກີດຂຶ້ນແລ້ວ ຈຶ່ງວ່າພວກເຮົາໄດ້ຮູ້ຈັກ. ສ່ວນຜູ້ທີ່ທົ່ງນາກໍຢ່າຕ່າວຄືນເອົາເສື້ອຜ້າຂອງຕົນ. ເອເມນ. ນີ້ຄືຄວາມລຳບາກ. ບໍ່ຕ້ອງຫ່ວງຫຍັງ. ຕັດສິນໃຈເຊື່ອພະເຈົ້ານະພີ່ນ້ອງ. ເບິ່ງ ປັກຕາເບິ່ງອົງພະເຢຊູຄຣິດ ຜູ້ຊົງພະຊົນຢູ່ ຜູ້ໄດ້ຄວາມພົບກັບຄວາມລຳບາກຍິ່ງໄປກວ່ານີ້ນະ. ເອເມນ. ຂອບຄຸນ. ພວກເຮົາຍັງຄິດເຖິງອະດີດ ຄິດເຖິງຫຍັງຕ່າງໆ ສິ່ງເຫຼົ່ານັ້ນນະ ເຮັດໃຫ້ພວກເຮົາຍັງມືນຕາເບິ່ງສິ່ງທີ່ໜ້າກຽດໜ້າຊັງທີ່ຢູ່ໃນເຮົາຢູ່ໃນປັດຈຸບັນນີ້ນະ. ເຖິງແມ່ນວ່າພວກເຮົາມາຢູ່ໃນສະຖານທີ່ສັກສິດ ແຜ່ນດິນທີ່ຮັກ ເຂົາມີພະເຈົ້ານະ ພວກເຮົາກໍຍັງບໍ່ໄດ້ລືມສິ່ງທີ່ເຮົາເຄີຍຖືຜ່ານມານະ. ອັນນັ້ນຈຶ່ງວ່າເຮັດໃຫ້ເຮົາພົບກັບຄວາມລຳບາກ. ເອເມນ. ນັ້ນແຫຼະຈຶ່ງວ່າສິ່ງເຫຼົ່ານັ້ນມັນຈະເກີດຂຶ້ນ ເພາະວ່າ ແຕ່ວັນທີ່ວ່າມັນຈະເປັນຈັ່ງຊີ້ນະ ເໝືອນກັນກັບໃຫ້ອົດທົນພີ່ນ້ອງ. ລາງເທື່ອພີ່ນ້ອງບໍ່ຢາກເຊື່ອພະເຢຊູຄຣິດ ຂາດ ເປັນຫຍັງ? ຍາກນຳພີ່ນຳນ້ອງ ຍາກນຳຫຍັງຫຼາຍຢ່າງ. ໂດຍສະເພາະຜູ້ຂ້າເບິ່ງຢູ່ໃນຄວາມເຊື່ອຂອງຊົນລາວ ຄົນລາວເຮົາຢູ່ໃນປະເທດນັ້ນ ຊິໄປເຊື່ອພະເຈົ້າຍາກນຳຜີບັດນີ້. ຜີຢູ່ໃນຫ້ອງ ໃນເຮືອນນັ້ນນະ. ຢາກມາເຊື່ອພະເຈົ້າ ຢາກໜີຈາກຄວາມລຳບາກນັ້ນນະ. ແຕ່ວ່າກ່ອນຈະຕັດສິນໃຈເຊື່ອພະເຈົ້າ ໂອ້ ຫາກຍັງຄິດເຖິງຫີງຜີຢູ່ເທິງຕາຫ້ອງເຮືອນນັ້ນໃດ໋. ໂອ້ ຈັກຄິດຮອດຫຼາຍແທ້ໆ ຄິດຮອດແນວນັ້ນນະ. ຍັງບໍ່ຕັດສິນໃຈນະ ເຊື່ອພະເຈົ້າ. ເໝືອນໃນຊ່ຳກັນກັບວ່າ ໃນພະຄຳພີເພິ່ນເວົ້າ ຄວາມລຳບາກໃນຈິດໃນໃຈຂອງພວກເຮົາຊິເຂົ້າມາເຊື່ອອົງພະເຢຊູຄຣິດ ກໍບໍ່ແມ່ນເລື່ອງງ່າຍປານໃດ. ຊ່ຳກັນກັບຜູ້ຍິງທີ່ໃກ້ຈະໄດ້ລູກນະພີ່ນ້ອງ. ພໍໄດ້ເປັນຜູ້ຍິງຮູ້ຈັກຢູ່ດອກ ວ່າໄດ້ລູກນະຊ່ຳໃດນະ. ແຕ່ວ່າຜູ້ຂ້ານະ ບາງຄົນຜູ້ຍິງເຂົາກໍວ່າ ໄດ້ລູກນີ້ມັນງ່າຍກວ່າເຈັບນິ້ວ ເຂົາວ່າ. ເອເມນ. ຂອບຄຸນພະເຈົ້າ ຜູ້ຂ້າເຄີຍເຈັບນິ້ວມາຂະລັງມາແລ້ວ. ວ່າການອອກລູກກໍຍັງວ່າງ່າຍກວ່າຫັ້ນ ມາວ່າເຈັບນິ້ວນີ້ໜັກກວ່ານັ້ນອີກລະ. ເອເມນ. ທໍລະມານພີ່ນ້ອງ. ກວ່າກ້ອນນິ້ວນ້ອຍໆ ຊ່ຳເມັດ ບໍ່ຊ່ຳເມັດໃນຜັກອີ່ຕູ່ ໃນບັກງາ ບັກງາຍັງໃຫຍ່ນະ ນ້ອຍໆໜຶ່ງນະ ສ່ຽນເມັດເຂົ້າສານໜ້ອຍໜຶ່ງນະ ອອກຈາກ ແລ້ວມາຂະລັງ ມາຜ່ານໃສ່ທໍ່ພວກປັດສະວະຂອງເຮົານີ້ກໍລຳບາກພີ່ນ້ອງ. ຜູ້ຍິງບາງຄົນເຂົາວ່າ ໂອ້ຍ ເຈັບໜຽວນີ້ມັນໂພດ ເຂົາວ່າ ແຕ່ການໄດ້ລູກນີ້ງ່າຍທີ່ສຸດ ເພາະວ່າ ແມ່ນຂອງເພິ່ນເປັນຈັ່ງໃດ ໃນພະຄຳພີບອກວ່າ ແຕ່ວັນເຫຼົ່ານັ້ນເປັນໜ້າເວທະນາເຕັມທີ່ຕໍ່ຜູ້ຍິງທີ່ມີທ້ອງ ແລະ ມີລູກອ່ອນ. ເອເມນ. ຂອບຄຸນພະເຈົ້າ. ເປັນຕາໜ້າເວທະນາພີ່ນ້ອງ ສຳລັບວັນທີ່ຈະມາເຖິງຄວາມຫຍຸ້ງຍາກນີ້ ເໝືອນດັ່ງນາງມາຣີອາທີ່ຄິດເຖິງອົງພະເຢຊູຄຣິດ ຜູ້ທີ່ມາບັງເກີດນຳລາວນັ້ນ ເມື່ອເຫັນອົງພະເຢຊູຄຣິດລຳບາກສ່ຳໃດລະ ນາງກໍຮ້ອງໄຫ້ນະ. ເອເມນ. ຂອບຄຸນພະເຈົ້າ. ເຫດການທຸກວັນນີ້ເໝືອນກັນພີ່ນ້ອງ ມັນເປັນໜ້າເວທະນາສຳລັບຄົນທີ່ຮັກຊັບປະສິນທຸກຢ່າງໃນໂລກນີ້ ຮັກເຂົ້າຂອງເງິນທອງ ຮັກເຮືອນຊານບ້ານຢູ່ ຮັກສັບພະສິ່ງທຸກຢ່າງ. ອັນນີ້ເປັນສິ່ງທີ່ລຳບາກ ຫຼືວ່າທຸກຄົນທີ່ຈະຕ້ອງຕັດສິນໃຈເຂົ້າມາເຊື່ອພະເຈົ້າກໍລຳບາກພີ່ນ້ອງ. ສະນັ້ນ ເອເມນ ຂອບຄຸນພະເຈົ້າ. ແຕ່ອົງພະເຢຊູຄຣິດທີ່ກ້າວຂຶ້ນໄປສູ່ໄມ້ກາງເຂນເພື່ອລ້າງຜິດບາບຂອງພວກເຮົານັ້ນ ຊິລຳບາກສ່ຳໃດລະ. ເອເມນ ຂອບຄຸນພະເຈົ້າ. ພີ່ນ້ອງຍ່າງມາໂບດນະ ບໍ່ມີໃຜດອກທີ່ຖົ່ມນ້ຳລາຍຄາຍຂີ້ເຖີໃສ່ພີ່ນ້ອງນະ. ພີ່ນ້ອງຂີ່ລົດມາ ໂດຍສະເພາະໃນປະເທດນີ້ ແຕ່ສຳລັບຢູ່ປະເທດລາວເຮົາເດ້ ບໍ່ມີນະພີ່ນ້ອງ. ມີການປ້ອຍ ການດ່າ ການໃສ່ຮ້າຍປ້າຍສີ ການທີ່ຈະມາເຊື່ອພະເຈົ້ານີ້ບໍ່ແມ່ນເລື່ອງງ່າຍນະ. ເອເມນ ຂອບຄຸນພະເຈົ້າ. ລຳບາກເໝືອນກັນກັບເດັກນ້ອຍຜູ້ຍິງທີ່ມີລູກອ່ອນນັ້ນແຫຼະ ທີ່ຍ່າງເຂົ້າໄປໃນພະວິຫານກໍມີຄົນດ່າຄົນເວົ້າ ຫຼາຍຄົນກໍຄືກັນກັບ ເອົາ ລູກບ້ານມະໂນພາບເດ້ພີ່ນ້ອງ ອຸ້ມລູກໄປໃນໜ້າບ້ານໝູ່ ເຂົາກໍຢ້ານກິນເຂົ້າໜົມເຂົາແມ່ນບໍ່? ຢ້ານເຂົາຢາກນັ້ນຢາກເຂົານັ້ນນີ້. ອັນນີ້ຄືກັນ ເຮົາມາເຊື່ອພະເຈົ້າ ເຂົາກໍເບິ່ງເຮົາເປັນໃນທາງທີ່ຜິດໆນະ ໂດຍສະເພາະໃນແຜ່ນດິນລາວຂອງພວກເຮົານະ ກັບຕໍ່ໜ້າຊົນຊາດລາວຂອງພວກເຮົາ. ແມ່ນຂອບຄຸນພະເຈົ້າສຳລັບທີ່ມາເຊື່ອພະເຈົ້າໃນປະເທດອາເມລິກາ ປານນັ້ນກໍຍັງມີຢູ່. ຊົນຊາດຂອງພວກເຮົາກໍຍັງວ່າ ພວກລືມຊາດລືມສາສະໜາ ເພາະວ່າ ເອເມນ ຂອບຄຸນພະເຈົ້າ. ຜູ້ຂ້າບໍ່ໄດ້ ໂດຍສະເພາະຜູ້ຂ້າ ຜູ້ຂ້າບໍ່ໄດ້ລືມຊາດ ຍັງບໍ່ລືມແທ້ໆນະ. ສາສະໜາຜູ້ຂ້າກໍບໍ່ລືມນະ. ເພາະເຄີຍເຊື່ອ ເຄີຍຖືສາ ເຊື່ອສາສະໜາ ແຕ່ວ່າມາເຊື່ອພະເຢຊູຄຣິດຍ້ອນວ່າເຮັດບໍ່ໄດ້ນະ. ເຮັດນຳສາສະໜາພຸດເຮົາບໍ່ໄດ້ນະ. ມັນຍາກໂພດນະພີ່ນ້ອງ. ຖ້າພີ່ນ້ອງຜູ້ເຮັດໄດ້ນະ ເຮັດໄປນະ. ແຕ່ຜູ້ຂ້າເບິ່ງວ່າມີ 99.9 ນະ ບໍ່ມີໃຜເຮັດໄດ້ນະ. ແຕ່ບືນໄປຊື່ໆນະ ບືນຈົນເອິກລູນພຸ້ນນະ. ທີ່ຢູ່ຈັ່ງວ່າບໍ່ມາເຊື່ອພະເຢຊູ ຜູ້ຂ້າມັນບືນບໍ່ໄດ້ນະ. ສິນຫ້າຂໍ້ນີ້ກໍເກືອບເຫຼືອໃສ່ຂໍ້ໜຶ່ງກໍບໍ່ໄດ້ເລີຍນະ. ອັນນີ້ແຕ່ຜູ້ຂ້າບໍ່ໄດ້ລືມສາສະໜານະ. ຮັກຊາດ ເມື່ອມາເຫັນຊາດເກີດຈາກພະເຈົ້າ ຈັ່ງມາເຊື່ອພະເຢຊູຄຣິດນະ. ເອເມນ. ເພາະຜູ້ຂ້າບໍ່ສາມາດບືນຈົນເອິກລູນໄປໄດ້ອີກຕໍ່ໄປອີກນະ ມາເຊື່ອພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າ. ນີ້ຄວາມລຳບາກມັນສ່ຳໃດພີ່ນ້ອງ ມັນຍາກນະ. ເຮົາຈະມາຄິດເຖິງສິ່ງທີ່ເຮົາບໍ່ມີປະໂຫຍດສຳລັບເຮົາ ມີປະໂຫຍດຫຼືບໍ່ມີຄຸນນະ ກໍແລ້ວແຕ່ນະ ສຳລັບເຮົານະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າເມື່ອມາໃນພະຄຳພີເຈົ້າກ່ອນນະ ຜູ້ຂ້າໄດ້ວ່າພະເຢຊູຄຣິດໄດ້ມາຫາພວກເຮົາໂດຍທີ່ພວກເຮົາບໍ່ໄດ້ຊອກຫາ. ເອເມນ. ພະອົງມາພົບເຮົາໂດຍທີ່ພວກເຮົາບໍ່ໄດ້ຊອກຫາພະອົງນະ. ເອເມນ. ຂອບຄຸນພະເຈົ້າ. ອັນນີ້ໃຫ້ເຊື່ອພະເຢຊູຄຣິດ ພີ່ນ້ອງ. ນີ້ແຫຼະພີ່ນ້ອງ ໃນວັນນັ້ນເປັນໜ້າເວທະນາທີ່ຜູ້ຍິງທີ່ມີທ້ອງ ແລະ ມີລູກອ່ອນ. ເອເມນ. ຂອບຄຸນພະເຈົ້າ ທີ່ກຳລັງກິນນົມຢູ່. ອັນນີ້ແຫຼະຈັ່ງວ່າ ທຸກສິ່ງທີ່ຈອງກຳຈອງເວນ ເປັນໜ້າເວທະນາສຳລັບທີ່ຫຼາຍຢ່າງຍັງດູດເນື້ອເທືອໜັງພວກເຮົາຢູ່ທຸກວັນນີ້ນະ. ຊາດບໍ່ ຊາດໃນຊາດລາວເຮົາ ສາສະໜາບໍ່ ສາສະໜາພຸດ ຫຼື ຮີດຄອງປະເພນີອື່ນໆ ກຳລັງດູດເນື້ອເທືອໜັງພວກເຮົາຢູ່. ເອເມນ. ພວກເຮົາອອກບໍ່ໄດ້ນະ ເປັນໜ້າໜ້າເວທະນານະ ຕໍ່ສິ່ງເຫຼົ່ານີ້ ກວ່າເຮົາຈະໄປຫາພະເຈົ້າ ໃຫ້ພົ້ນຈາກວັນແຫ່ງຄວາມຈິບຫາຍນີ້ ມີຫຍັງນະ? ຕ້ອງເຊື່ອພະເຈົ້າ ເຊື່ອພະເຢຊູຄຣິດ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ ເພື່ອເຮົາຈະໄດ້ພົ້ນຈາກວັນທີ່ອັນຍິ່ງໃຫຍ່ ທີ່ໜ້າສົມເພດເວທະນາໃນຄວາມລຳບາກອັນທີ່ຈະມາເຖິງນີ້. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ເມື່ອພວກເຮົາໄດ້ຕັດສິນໃຈນະ ພີ່ນ້ອງ ປະຖິ້ມນະ ທ່ານເປັນຜູ້ໜຶ່ງ ບໍ່ແມ່ນວ່າສິ່ງເຫຼົ່ານັ້ນນະ ຈະເປັນສິ່ງທີ່ເປັນພໍ່ເປັນແມ່ນະ ມັນມາເປັນເດັກນ້ອຍລູກທີ່ກຳລັງດູດເຮົາຢູ່ ມັນລຳບາກນະ ມັນດູດເຮົາຢູ່ ດູດເປັດ ດູດໄກ່ ດູດສາລະພັດສິ່ງ ເປັນຕົ້ນວ່າ ກົກໄມ້ກົກຕອກ ດູດເຮົາ ດູດເຜິ້ງ ດູດທຽນ ດູດສະໝໍປິນະ ອັນນັ້ນເໝືອນກັນກັບຈະເຮັດໃຫ້ພວກເຮົາລຳບາກ ຍາກໄປກວ່ານັ້ນ. ເອເມນ. ຂອບຄຸນພະເຈົ້ານະ. ນີ້ລະພີ່ນ້ອງ ຢ່າກັບຄືນໄປຫາສິ່ງເຫຼົ່ານັ້ນນະ ຈົ່ງປັກຕາເບິ່ງອົງພະເຢຊູຄຣິດ. ນີ້ຈັ່ງວ່າ ເມື່ອຄວາມລຳບາກສິ່ງເຫຼົ່ານີ້ນະ ມັນເກີດຂຶ້ນມານະ ເປັນໃດ? ສາລະພັດສິ່ງເກີດຂຶ້ນມາໃນໂລກນີ້ ພີ່ນ້ອງ ພີ່ນ້ອງທີ່ເຊື່ອພະເຢຊູຄຣິດ ເຊື່ອພະເຈົ້ານະ ອັນໃດ ມີຄວາມລຳບາກບໍ່? ລຳບາກນະ ເໝືອນດັ່ງອົງພະເຢຊູຄຣິດ ໃນຄວາມລຳບາກທີ່ມັນເກີດຂຶ້ນກັບເຮົາສ່ຳໃດນະ. ສະນັ້ນໃຫ້ພີ່ນ້ອງສົມທຽບໄປເຖິງອົງພະເຢຊູຄຣິດ ເມື່ອພະອົງວ່າພະອົງເປັນພະເຈົ້ານະ ກະສັດໂລມກໍບໍ່ໂວຍ ກໍບໍ່ພໍໃຈນະ ວ່າພະອົງເປັນກະສັດ ກະສັດໂລມແຮ່ງຄຽດ. ນີ້ແຫຼະພີ່ນ້ອງ ຖ້າພີ່ນ້ອງເຊື່ອພະເຈົ້າແລ້ວເປັນໃດລະ? ອຳນາດການປົກຄອງ ຫຼືຫຍັງກໍແລ້ວແຕ່ ເຂົາພ້ອມບໍ່? ເຂົາພໍໃຈບໍ່? ໃນເມື່ອເຂົາເຊື່ອພະເຈົ້າ ເຂົາກໍພໍໃຈພີ່ນ້ອງ. ຄວາມລຳບາກຕົວນີ້ນະ ກໍເຮັດໃຫ້ພວກເຮົາເຈັບປວດ ເໝືອນດັ່ງທີ່ອົງພະເຢຊູຄຣິດ ຜູ້ຊົງພະຊົນຢູ່ໃນທຸກວັນນີ້ໄດ້ພົບມາແລ້ວນະ. ເອເມນ. ຂອບຄຸນ. ເມື່ອເຊື່ອພະເຈົ້າແລ້ວແມ່ນບໍ່? ດ້ວຍເມື່ອນັ້ນເຂົາຈະມອບພວກທ່ານໄວ້ທົນທຸກທໍລະມານ ທຸກລຳບາກ ແລະ ຂ້າທ່ານເສຍ. ຄົນທຸກຊາດຈະກຽດຊັງພວກທ່ານ ເພາະເຫັນແກ່ນາມຂອງເຮົາ. ເອເມນ. ຂອບຄຸນພະເຈົ້າ. ນີ້ຄືຄວາມລຳບາກລະ ເຮົາມາເຊື່ອພະເຈົ້ານະ ໃຜກໍແລ້ວແຕ່ ເຂົາກຽດຊັງນະ ເພາະເຫັນແກ່ນາມຂອງພະເຢຊູຄຣິດ ໂດຍສະເພາະຊົນຊາດລາວ ພວກເຮົາໃນປະເທດລາວນະ ທີ່ຄົນລາວເຊື່ອພະເຢຊູຄຣິດ ໂອ້ ຈັ່ງແມ່ນລຳບາກພີ່ນ້ອງ. ນີ້ແຫຼະຄືໃຫ້ອົດເອົາພີ່ນ້ອງ. ອົງພະເຢຊູຄຣິດກໍທົນທຸກທໍລະມານຕໍ່ສິ່ງເຫຼົ່ານີ້ມາພໍແຮງແລ້ວນະ ແລ້ວເຮົາມາທົນໃນໄລຍະນີ້ບໍ່ໄດ້ບໍ? ອັນນີ້ຈັ່ງຄວາມລຳບາກອັນໃຫຍ່ ເພາະເຂົາຈະມອບທ່ານໄວ້ໃຫ້ທົນທຸກລຳບາກ ແລະ ຂ້າທ່ານເສຍ ຕາຍກໍມີ ຈັບໄປເຂົ້າຄຸກກໍຫຼາຍພີ່ນ້ອງ. ເອເມນ. ຂອບຄຸນ. ນີ້ແຫຼະພີ່ນ້ອງ ການທີ່ຄວາມລຳບາກອັນໃຫຍ່ຫຼວງຂອງອົງພະເຢຊູຄຣິດ ກ່ອນພະອົງຈະໄປຕຶງບົນໄມ້ກາງແຂນ ສິ່ງທີ່ມັນເກີດຂຶ້ນກັບພວກເຮົາໃນທຸກວັນນີ້. ເອເມນ. ຂອບຄຸນພະເຈົ້າ. ແລະ ຄາວນັ້ນຈະມີຫຼາຍຄົນສະດຸດໃຈ ຈະຫັກຫຼັງກັນແລະກັນ ຂ້າກັນເຖິງມາຜິດພີ່ນ້ອງ. ເປັນຈັ່ງໃດ? ເຮົາກໍເຫັນວ່າບ້ານໃດເມືອງໃດຄືກັນນະ. ບ້ານທີ່ເຂົາບໍ່ເຊື່ອພະເຈົ້າ ເຮົາເຊື່ອພະເຈົ້ານີ້ກໍຜິດກັນຢ່າງໃຫຍ່. ພີ່ນ້ອງຄືກັນ ໄລ່ຈາກບ້ານຈາກເຮືອນມາຫຍັງ ອອກໄປຢູ່ໃນທົ່ງໄຮ່ທົ່ງນາ ກໍນຳຂ້ານຳຕີນະ ຈູດເລົ້າເຂົ້າເຜົາຫຼັງເຮືອນ ສາລະພັດສິ່ງພີ່ນ້ອງ. ອັນນີ້ຄວາມລຳບາກຂອງເຮົາທີ່ຈະກ້າວເຂົ້າໄປຢູ່ໃນຄວາມເຊື່ອ ໃນອ້ອມອົກຂອງອົງພະເຢຊູຄຣິດ ອົງພະເຈົ້ານະ. ນີ້ມັນລຳບາກສ່ຳໃດພີ່ນ້ອງ? ນີ້ແຫຼະຄວາມລຳບາກອັນໃຫຍ່ ທີ່ໃນວັນທີ່ພະອົງຈະມາອີກຄັ້ງທີສອງ ກ່ອນເຮົາຈະໄດ້ເຊື່ອ ມີຄວາມເຊື່ອພະເຈົ້າ ເຮົາກໍລຳບາກເໝືອນດັ່ງນີ້ແຫຼະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ແຫຼະພີ່ນ້ອງ ຈຶ່ງວ່າຄວາມຮັກຂອງຄົນສ່ວນຫຼາຍຈະເຢັນລົງ ເພາະຄວາມອະທຳແຜ່ກວ້າງອອກໄປ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະວ່າສິ່ງເຫຼົ່ານີ້ມັນບໍ່ມີໃນໂລກນີ້ແຫຼະ. ມະນຸດບໍ່ຮູ້ຈັກພະເຈົ້າແຫຼະ ມີແຕ່ບໍ່ຮູ້ຈັກສິນ ບໍ່ຮູ້ຈັກທຳ ບໍ່ຮູ້ຈັກ ຄຳວ່າສິນນີ້ໝາຍວ່າໂຕເປັນຕົນຂອງໂຕເອງ, ທຳຄືທຳມະພະເຈົ້ານະ. ຄົນບໍ່ຈັກ ມັນເຢັນລົງໄປໝົດແລ້ວ. ສະນັ້ນ ພະເຈົ້າຈະຕ້ອງເຮັດໃຫ້ຄວາມລຳບາກອັນນີ້ເກີດຂຶ້ນມາອີກໃນໂລກນີ້ນະ. ເສິກສົງຄາມມັນກໍຕ້ອງເກີດ. ບ້ານເຮົາວ່ານ້ຳໄຫຼໄຟສະຫວ່າງ ບໍ່ແມ່ນນ້ຳພັດຫົວຄົນເດ້. ໄຟມັນສະຫວ່າງສ່ຳໃດ ໄຟມັນໄໝ້ໝົດໂລກນີ້. ສ້າງລະເບີດຂຶ້ນມາ ມັນກໍໄໝ້ຫົວຄົນນະ ໄຟນະ. ບ້ານເຮົາສ້າງເຂື່ອນເປັນຮ້ອຍ ນ້ຳຖ້ວມຫົວເປັນເບິດນີ້. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນວ່າ ດ້ວຍວ່າປະເທດຕໍ່ປະເທດ ແລະ ຈັກຕໍ່ຈັກສູ້ລົບກັນ ທັງຈະເກີດອຶດຢາກ ແລະ ແຜ່ນດິນໄຫວໃນບ່ອນຕ່າງໆ. ເກີດບໍ່ ພີ່ນ້ອງ? ນີ້ແຫຼະ ສິ່ງເຫຼົ່ານີ້ເຮັດໃຫ້ເຮົາລຳບາກບໍ່? ເຮັດໃຫ້ໂລກ ໃຫ້ປະຊາຊົນຄົນໃນໂລກນີ້ລຳບາກ ລຳບາກ ພີ່ນ້ອງ. ແຕ່ບໍ່ເຖິງອົງພະເຢຊູຄຣິດ ຜູ້ທີ່ຕຶງບົນໄມ້ກາງເຂນເພື່ອບາບຂອງພວກເຮົາດອກ. ເປັນຫຍັງຈັ່ງມັນເກີດຂຶ້ນມາຊີ້ນີ້? ເພາະວ່າພວກເຮົາເຮັດບາບນະ. ຄວາມອະທຳບໍ່ມີນະ. ຄວາມອະທຳນັ້ນປົກຄຸມໄປໝົດນະ. ເຮົາເບິ່ງເອົາວ່າມັນບໍ່ມີແມ່ນບໍ່? ໃຜກໍວ່າມີສິນມີທຳໝົດນະ. ແຕ່ຄວາມອະທຳເຫຼົ່ານັ້ນນະ ມັນປົກຄຸມໂລກນີ້. ສະນັ້ນໂລກນີ້ຈຶ່ງເກີດຂຶ້ນມາດ້ວຍຄວາມອະທຳຂອງກະສັດ ທີ່ເຫັນອົງພະເຢຊູຄຣິດ ຜູ້ເປັນພະຜູ້ໂຜດໃຫ້ພົ້ນນັ້ນ ເປັນຜູ້ໃຫ້ຄວາມຜິດຂອງໂລກນີ້ ຈຶ່ງເຮັດໃຫ້ພະອົງທົນທຸກທໍລະມານບົນໄມ້ກາງເຂນດ້ວຍຄວາມເຈັບປວດ ພີ່ນ້ອງ. ນີ້ແຫຼະພີ່ນ້ອງ, ເຫດການທັງປວງເຫຼົ່ານີ້ເປັນເໝືອນຂັ້ນຕົ້ນຂອງຄວາມເຈັບປວດໃນການເກີດລູກ. ເອເມນ ຂອບຄຸນພະເຈົ້າ. ຖ້າພີ່ນ້ອງນະ ຖ້າອົດໃຈນະ, ຖ້າລຳບາກກັບການເຊື່ອພະເຈົ້ານະ, ຄິດວ່າລຳບາກ ອົດນະ, ໄດ້ລູກອອກມາກໍຫວິດນະ. ເມື່ອເວລາຄົນໄດ້ລູກນະພີ່ນ້ອງ, ທັງໄຫ້ທັງຮ້ອງ ທັງປ້ອຍທັງດ່າ ສາລະພັດ ຜູ້ຍ່າຜູ້ຍິງເພິ່ນໄດ້ລູກມາ. ບັດເມື່ອເວລາອອກລູກຫວິດແລ້ວ ຫຼຽວເບິ່ງໜ້າລູກນະ ຫົວບາດນີ້. ເອເມນ ຂອບຄຸນພະເຈົ້າ ດີໃຈເຫັນລູກເກີດມາ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະອົງພະເຢຊູຄຣິດ ສາລະພັດສິ່ງນະ ທີ່ເຂົາເຮັດຕໍ່ພະອົງໃນກ່ອນໄປຕຶງບົນໄມ້ກາງເຂນກໍດີນະ. ເມື່ອພະອົງສິ້ນພະຊົນແລ້ວ 3 ວັນພະອົງກັບຄືນມາຈາກຄວາມຕາຍນະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ທຸກຄົນດີໃຈທີ່ເຫັນພະອົງຊົງໄດ້ສະຫຼະພະຊົນບົນໄມ້ກາງເຂນເພື່ອພວກເຮົາ. ເອເມນ ຂອບຄຸນພະເຈົ້າ. ນີ້ຄືກັນພີ່ນ້ອງ, ເມື່ອຄວາມລຳບາກເກີດຂຶ້ນນະ, ມີທັງສິ່ງທີ່ມັນເກີດຂຶ້ນແລ້ວນະ ທີ່ເຮົາຄິດວ່າມັນຍາກ. ດ້ວຍວ່າມີຫຼາຍຄົນອ້າງນາມຂອງເຮົາວ່າ ເຮົານີ້ແຫຼະເປັນຜູ້ນັ້ນຜູ້ນີ້ ພະຄຣິດ ແລະ ຈະຫຼອກລວງຄົນທັງຫຼາຍໃຫ້ຫຼົງໄປ. ພວກທ່ານຢ່າໄດ້ຄິດນະ, ຄວາມຫຼອກລວງກໍມີຄູ່ມື້ນີ້ ວ່າຜູ້ນັ້ນຈະເຮັດໃຫ້ພົ້ນຈັ່ງຊັ້ນ ຈະໄປໃຫ້ຫວິດຈັ່ງຊັ້ນຈັ່ງຊີ້, ໂດຍສະເພາະການທີ່ປະເທດອາເມລິກາຊິສົ່ງຄົນໜີອອກຈາກປະເທດນີ້ນະ. ຄົນລາວເຮົາຫຼາຍຄົນກໍຫຼອກລວງກັນໄດ໋. ເຈົ້າບໍ່ມີບັດກໍຕາມມາຫາຂ້ອຍນີ້ ເສຍເງິນໃຫ້ຂ້ອຍຈັ່ງຊັ້ນຈັ່ງຊີ້ ເອົາເງິນກັນຕະປືຕະປື. ແຕ່ສຸດທ້າຍມານີ້ກໍບໍ່ຫວິດຄະດີນັ້ນຄືເກົ່າ. ອັນນີ້ພີ່ນ້ອງ ອັນນີ້ມັນເກີດຂຶ້ນ ອັນນີ້ເລື່ອງທີ່ມັນເກີດຂຶ້ນ. ຄົນເຮົາກໍຫຼົງໄປ ບໍ່ວ່າແຕ່ໃຜນະ ເລື່ອງເສິກສົງຄາມແລ້ວ ເກີດເສິກຄູ່ມື້ຄືກັນນັ້ນແຫຼະ. ດຽວນີ້ພີ່ນ້ອງຢ່າລືມນະ ໃນເວລາທີ່ຫຍຸ້ງຍາກຄັບຂັນນີ້ ໃຫ້ເບິ່ງໃນນີ້ແຫຼະ ເບິ່ງຄວາມຫຍຸ້ງຍາກ ຄວາມລຳບາກຂອງໂລກນີ້ນະ ມາຄິດວາດມະໂນພາບໄປເຖິງອົງພະເຢຊູຄຣິດ ກ່ອນພະອົງຈະກ້າວຂຶ້ນໄປສູ່ໄມ້ກາງເຂນນະ ມັນລຳບາກສ່ຳໃດລະພີ່ນ້ອງ? ລຳບາກທີ່ສຸດນະ ລຳບາກທີ່ສຸດ ເໝືອນດັ່ງທີ່ເຮົາຊິເຫັນໃນເວລານີ້. ສະນັ້ນ ຈົ່ງອະທິຖານເຜື່ອນະ ສິ່ງເຫຼົ່ານີ້ ສິ່ງທີ່ມັນເກີດຂຶ້ນໃນເວລານີ້ ອະທິຖານເຜື່ອນະ ເພື່ອໃຫ້ທຸກສິ່ງນະ ໃຫ້ພະເຈົ້າ ອະໄພໂທດ ໃຫ້ການຄຸ້ມຄອງຂອງພະເຈົ້ານັ້ນ. ຢູ່ກັບພວກເຮົານະ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈັ່ງວ່າໝູ່ເຮົາບໍ່ໄດ້ອະທິຖານເພື່ອ ບໍ່ໄດ້ຮຽກເອີ້ນຫາອົງພະເຢຊູຄຣິດ, ມີແຕ່ວ່າກະວົນກະວາຍໃນທຸກສິ່ງ ໃນທຸກເລື່ອງທີ່ມັນເກີດຂຶ້ນມາໃນປັດຈຸບັນນີ້. ອັນນີ້ແຫຼະເປັນສິ່ງທີ່ເປັນຄວາມລຳບາກອັນໃຫຍ່ທີ່ກຳລັງຢູ່ກັບພວກເຮົາໃນວັນນີ້ ເພາະອົງພະເຢຊູຄຣິດຈະກັບມາແລ້ວພວກເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າເມື່ອໃດລະພະອົງຊິມາ ບໍ່ມີໃຜຮູ້ພີ່ນ້ອງ, ແຕ່ເຫດການມັນບອກນະພີ່ນ້ອງ, ມັນບອກໃຫ້ຮູ້ຈັກ. ເອເມນ. ຂອບຄຸນພະເຈົ້າ. ວ່າເລື່ອງວັນແລະໂມງບໍ່ມີໃຜຮູ້, ແມ່ນແຕ່ເທວະດາໃນສະຫວັນ ຫຼື ພະບຸດກໍບໍ່ຮູ້, ແຕ່ພະບິດາອົງດຽວຮູ້, ແຕ່ພະບິດາອົງດຽວ, ພະເຈົ້າຜູ້ດຽວ. ແຕ່ພະເຢຊູໄດ້ບອກໄວ້ ແຕ່ວ່າວັນນັ້ນຈະມາເຖິງ ຄືໃນມັດທາຍບົດທີ 24 ນີ້ພີ່ນ້ອງ. ແຕ່ວ່າໃນພະຄຳພີ ໃນມັດທາຍກໍບອກວ່າບໍ່ມີໃຜຮູ້ເວລາ, ພະບຸດກໍບໍ່ຮູ້, ຮູ້ແຕ່ພະບິດາອົງດຽວນະ. ສະນັ້ນຄວາມລອດພົ້ນຈະມາເຖິງ ແມ່ນຫຍັງກໍແລ້ວແຕ່ພີ່ນ້ອງ. ສະນັ້ນຝ່າຍພະເຢຊູກໍພຽງແຕ່ບອກວ່າ ວັນຈະມາເຖິງ ອັນວັນຍິ່ງໃຫຍ່ໂຫດຮ້າຍຈະມາເຖິງນັ້ນໃກ້ເຂົ້າມາແລ້ວ. ເອເມນ. ຂອບຄຸນພະເຈົ້າ. ທຸກສິ່ງທີ່ເຮົາເຫັນນີ້ ເຈົ້ານາຍຫຍັງກໍແລ້ວແຕ່ ຜູ້ຮັ່ງຜູ້ມີ ເສດຖີມີມັ່ງຫຍັງກໍແລ້ວແຕ່ ຈະຕ້ອງລົ້ມລະລາຍລົງໄປໝົດນະພີ່ນ້ອງ. ພົ້ນຈາກພະພິໂລດຂອງພະເຈົ້າບໍ່ໄດ້. ເອເມນ. ຂອບຄຸນພະເຈົ້າ. ໃນຂໍ້ທີ 1 ຝ່າຍພະເຢຊູສະເດັດໄປໃນພະວິຫານ ເພື່ອກຳລັງສະເດັດໄປນັ້ນ ພວກສາວົກພະອົງໄດ້ມາຊີ້ຕຶກຫຼາຍໃນບໍລິເວນວິຫານໃຫ້ພະອົງທອດພະເນດ. ພະອົງຊົງຕອບເຂົາວ່າ ສິ່ງທັງປວງເຫຼົ່ານີ້ ພວກທ່ານເຫັນແລ້ວບໍ່ແມ່ນຫຼື? ເຮົາຈະບອກພວກທ່ານຕາມຄວາມຈິງວ່າ ກ້ອນຫີນທີ່ຊ້ອນກັນທັບກັນຢູ່ນີ້ ຈະຖືກທຳລາຍລົງຈົນບໍ່ເຫຼືອຈັກກ້ອນດຽວ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ນີ້ແຫຼະພະເຢຊູໄດ້ບອກໄວ້ແລ້ວວ່າ ທຸກສິ່ງທີ່ເຮົາເຫັນນີ້ ບໍ່ມີຫຍັງທີ່ເຫຼືອດອກພີ່ນ້ອງ. ຄວາມຍິ່ງໃຫຍ່ ຄວາມ ອາເມລິກາບໍ່ສົນຈະເປັນມະຫາອຳນາດສ່ຳໃດບໍ່ຮູ້ດອກ. ຣັດເຊຍຈະເປັນຜູ້ມີອຳນາດສ່ຳໃດ, ຈີນຈະເປັນອຳນາດສ່ຳໃດ, ແຕ່ວັນນັ້ນນະ ມັນຈະມາເຖິງ, ສິ່ງເຫຼົ່ານີ້ຈະຕ້ອງຖືກທຳລາຍລົງ, ບໍ່ເຫຼືອຫຍັງຈັກຊິ້ນນະ. ເອເມນ. ຂອບຄຸນພະເຈົ້າ. ໃຜກໍແລ້ວແຕ່ ອັນນີ້ແຫຼະຈຶ່ງວ່າ ສິ່ງນັ້ນ ແມ້ແຕ່ພະເຢຊູວ່າ ເຮົາຈະບອກທ່ານທັງຫຼາຍວ່າ ແມ້ແຕ່ຕຶກເປັນຊັ້ນເປັນຊັ້ນຢູ່ ໃນທີ່ສຸດບໍ່ເຫຼືອຫີນຈັກກ້ອນ. ເອເມນ. ຂອບຄຸນ. ຄວາມຍິ່ງໃຫຍ່ ຄວາມຮັ່ງມີ ເປັນເສດຖີມີມັ່ງຫຍັງກໍແລ້ວແຕ່ ອຳນາດບາດໃຫຍ່ຂອງໂລກນີ້ ຈະຕ້ອງຖືກທຳລາຍລົງໄປ. ເອເມນ. ຂອບຄຸນ. ສະນັ້ນເຫດການເຫຼົ່ານີ້ຈຶ່ງບົ່ງບອກວ່າ ພະເຢຊູຄຣິດເຂົ້າມາໃນໂລກນີ້ ເຮັດໃຫ້ປະຊາຊົນຊາວໂລກໄດ້ເຫັນຄວາມເຈັບປວດຂອງພະອົງ ກ່ອນພະອົງຕຶງບົນໄມ້ກາງເຂນເພື່ອຄວາມຜິດຄວາມບາບ. ຍ້ອນຄວາມຜິດຄວາມບາບຂອງພວກເຮົາ ພະອົງຈຶ່ງໄດ້ຕຶງບົນໄມ້ກາງເຂນ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ໂລກນີ້ເກີດຂຶ້ນມາທຸກຢ່າງທີ່ເຮົາເຫັນໃນປັດຈຸບັນນີ້ ອັນນີ້ເປັນເລື່ອງທີ່ບອກວ່າ ທ່ານອົດທົນໄດ້ບໍ່? ພີ່ນ້ອງທົນໄດ້ບໍ່? ຄົນໃນໂລກທົນໄດ້ບໍ່? ບໍ່ມີໃຜທົນໄດ້ນະ. ເອເມນ. ມັນທົນບໍ່ໄດ້ຊື່ໆ ຍັງໃຄ ມັນປ່ອຍມັນດ່າສາລະພັດສິ່ງ. ດ່າເບິດ ດ່າພະເຈົ້າ ດ່າແຜ່ນດິນ ດ່າກົກໄມ້ ດ່າກົກຕອກ ດ່າສາລະພັດ ເພາະມັນທົນບໍ່ໄດ້ເດ້. ແຕ່ອົງພະເຢຊູຄຣິດຕາຍບົນໄມ້ກາງເຂນ ຕຶງບົນໄມ້ກາງເຂນເພື່ອບາບຂອງພວກເຮົາ ພະອົງທົນໄດ້ບໍ່? ພະອົງທົນໄດ້ ເພາະພະອົງເປັນພະເຈົ້າ. ແລະພວກເຮົາໃນເຫດການອັນຍິ່ງໃຫຍ່ ຄວາມລຳບາກອັນນີ້ເກີດຂຶ້ນໃນທຸກວັນນີ້ ເຮົາຈະທົນບໍ່ໄດ້. ຖ້າພີ່ນ້ອງຫາກທົນບໍ່ໄດ້ນະ ຕໍ່ສິ່ງເຫຼົ່ານີ້ທີ່ມັນເກີດຂຶ້ນໃນເວລານີ້ນະ ຕັດສິນໃຈພີ່ນ້ອງ ເພື່ອຊີວິດຂອງພວກ ເຮົາທີ່ເກີດມາບົນໂລກ ຈະຕ້ອງຕາຍຈາກໂລກນີ້ໄປນະ. ຕັດສິນໃຈນະ ຈະລຳບາກປານໃດກໍແລ້ວແຕ່ ເຊື່ອພະເຢຊູຄຣິດ ເຊື່ອພະເຈົ້າ. ເພາະທຸກຄົນໃນໂລກເກີດມາມັນຕ້ອງຕາຍ. ພົບກັບຄວາມລຳບາກແລ້ວຍັງຈະຕ້ອງຕາຍນະ. ເອເມນ. ຂອບຄຸນພະເຈົ້ານະ. ບົກໄປແລ້ວ ແລ່ນໄປແລ້ວ ຫຍັງກໍແລ້ວແຕ່ ບືນໄປຈົນສຸດຂີດ ກໍຍັງຕາຍອີກ ພີ່ນ້ອງ. ຜູ້ຕຶກຫຼົ່ນທັບໄປແລ້ວ ແລ້ວກໍແລ້ວໄປ ພີ່ນ້ອງ. ແຕ່ຜູ້ກຳລັງບືນໄປຢູ່ ກໍຕາຍນຳທາງໄປກໍບໍ່ອົດ ພີ່ນ້ອງ. ເໝືອນກັນກັບຊີວິດຂອງພວກເຮົາ ເຮົາບືນຈາກສິ່ງທີ່ເຮົາບໍ່ຕ້ອງການນະ ບືນໄປ ຊີວິດເຮົາກໍຕາຍໄປນະ. ເມື່ອຕາຍໄປແລ້ວໃສ? ໄປຕົກນະລົກ ພີ່ນ້ອງ. ຖ້າບໍ່ເຊື່ອພະເຈົ້າ. ສະນັ້ນຈຶ່ງວ່າ ເຮົາຈະພົ້ນຈາກຄວາມລຳບາກຍາກຈົນອັນນີ້ ເຫດການອັນໂຫດຮ້າຍເຫຼົ່ານີ້ນະ ກໍຕໍ່ເມື່ອເຮົາເຊື່ອພະເຈົ້າ. ພະເຈົ້າເທົ່ານັ້ນທີ່ເປັນຫົນທາງທີ່ໄປສູ່ຄວາມພົ້ນ. ພະເຈົ້າກຳລັງລໍຖ້າທ່ານຢູ່. ພະເຈົ້າແບມືຮັບທ່ານຢູ່. ສະນັ້ນເພື່ອເຫດການອັນຄວາມລຳບາກອັນຍິ່ງໃຫຍ່ເຫຼົ່ານີ້ນະ ເມື່ອມາເຖິງແລ້ວນະ ເພື່ອເຮົາຈະໄດ້ພົ້ນນະ ເຮົາກໍຕ້ອງໄດ້ໄປພົບກັບອົງພະເຢຊູຄຣິດ. ພະອົງຈຶ່ງຕາຍບົນໄມ້ກາງເຂນ ຮັບເອົາບາບຂອງພວກເຮົາ ຮັບເອົາຄວາມລຳບາກທີ່ເຮົາພົບຢູ່ທຸກວັນນີ້ນະ ໄປໄວ້ແລ້ວ. ມັນຂຶ້ນຢູ່ກັບທ່ານ ທ່ານຈະມອບໃຫ້ອົງພະເຢຊູຄຣິດນັ້ນຫຼືບໍ່ ເປັນເລື່ອງໜຶ່ງ ຫຼືທ່ານຈະຫອບເອົາສິ່ງເຫຼົ່ານັ້ນ ຫອບເອົາຄວາມລຳບາກ ຫອບເອົາຄວາມທຸກຍາກນັ້ນໄວ້ກັບທ່ານຫຼືບໍ່ ຂຶ້ນຢູ່ກັບທ່ານ ພີ່ນ້ອງ. ແຕ່ວັນນີ້ນະ ຜູ້ຂ້າຜູ້ທີ່ປະກາດເລື່ອງຂອງພະເຢຊູຄຣິດ ຢາກອ້ອນວອນເຖິງພີ່ນ້ອງ ບໍ່ວ່າໃຜກໍແລ້ວແຕ່ ທຸກຊົນຊາດ ພາສາ ສາສະໜາ ແລະ ຄວາມເຊື່ອໃດກໍແລ້ວແຕ່ ກ່ອນວັນຍິ່ງໃຫຍ່ຈະມາເຖິງທ່ານນະ ກ່ອນຄວາມຈິບຫາຍ ຊີວິດຈະຕ້ອງລົ້ມລາ ລົບລາພາຈາກໂລກນີ້ໄປນະ ໃຫ້ຕັດສິນໃຈເຊື່ອພະເຢຊູຄຣິດ ເຊື່ອພະເຈົ້າ ເພາະພະອົງກຳລັງລໍຖ້າທ່ານຢູ່. ອາດຈະເປັນໃຜກໍແລ້ວແຕ່ ໃນທົ່ງໄຮ່ທົ່ງນາ ໃນບ້ານໃນເຮືອນ ບ່ອນໃດກໍແລ້ວແຕ່ ພີ່ນ້ອງ ຍອດຫ້ວຍ ປາຍເຂົາ ຍັງຕັດສິນໃຈເຊື່ອພະເຈົ້າໄດ້ມື້ນີ້ນະ. ທ່ານຈະເປັນເຈົ້ານາຍ ເປັນພະ ເປັນເຈົ້າຫົວ ຈົວວັດ ຫຍັງກໍແລ້ວແຕ່ ເຊີນເຊື່ອພະເຢຊູຄຣິດນະ. ເອເມນ. ຂອບຄຸນພະເຈົ້າ. ຖ້າທ່ານຄິດວ່າສະຫວັນມີນະ ນະລົກເປັນຈິງນະ ເຊື່ອພະເຢຊູວັນນີ້ນະ. ບໍ່ມີຜູ້ອື່ນທີ່ຈະເຮັດໃຫ້ພວກທ່ານ ແລະ ເຮົາພົ້ນຈາກຄວາມລຳບາກອັນຍິ່ງໃຫຍ່ເຫຼົ່ານີ້ ນອກຈາກອົງພະເຢຊູຄຣິດ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າຊົງພະຊົນຢູ່. ພະເຈົ້າຊົງເປັນພະເຈົ້າ ຊົງຮັກເຮົາ. ພະອົງຊົງພົບກັບຄວາມລຳບາກ ກ່ອນພະອົງຈະສິ້ນພະຊົນບົນໄມ້ກາງເຂນ ເພື່ອຮັບເອົາຄວາມຜິດຄວາມບາບຂອງໝູ່ເຮົາ ຂອງໝູ່ຂ້ານ້ອຍໄປຕຶງມັນໄວ້. ໂອ້ພະອົງເຈົ້າ, ແຕ່ຄວາມບາບທີ່ມີຕໍ່ໝູ່ຂ້ານ້ອຍໃນທຸກວັນນີ້ ກໍຍັງບໍ່ເຖິງພະອົງ, ແຕ່ພະອົງຍັງທົນທຸກທໍລະມານຫຼາຍກວ່າທີ່ໝູ່ຂ້ານ້ອຍພົບໃນທຸກວັນນີ້. ຂໍພະອົງຊົງອະໄພບາບແກ່ໝູ່ຂ້ານ້ອຍ, ນຳໝູ່ຂ້ານ້ອຍໄປສູ່ຄວາມພົ້ນດ້ວຍເຖີດ ພະອົງເຈົ້າ. ຂໍພະອົງຊົງອະໄພບາບແກ່ໄພ່ພົນຂອງພະອົງ. ຂໍພະອົງຈົ່ງໃຫ້ເຂົາໄດ້ຮູ້ຈັກການນະມັດສະການພະເຈົ້າ ຜູ້ຊົງພະຊົນຢູ່. ພະອົງຊົງໃຫ້ເຂົາເຈົ້າໄດ້ພົບກັບຄວາມພົ້ນ ໃນຄວາມຊຸ່ມເຢັນ ໃນຄວາມຮັກທີ່ມາຈາກພະເຈົ້າປົກຄຸມຈິດໃຈຂອງໝູ່ຂ້ານ້ອຍ ແລະ ຄົນທັງຫຼາຍທີ່ຍັງບໍ່ທັນເຊື່ອໂດຍພະອົງເຈົ້າ. ຈຶ່ງຂໍຂອບຄຸນພະອົງສຳລັບໃນພະນາມພະເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າ.